ບາຍດີ, ຂ້າພະເຈົ້າຊື່ວ່າ ສົມໃຈ ພູອະນຸ ເນາະ, ຕາງໜ້າໂຄດຈຳປີຈຳປາ. ເປັນກຽດຫຼາຍທີ່ໄດ້ເຂົ້າຮ່ວມຝຶກອົບຮົມຂອງສະຫະພັນນັກເຕະແຫ່ງຊາດ. ພວກເຮົາມາຝຶກອົບຮົມເພື່ອເປັນການຍົກລະດັບທັງຄູຝຶກ ແລ້ວກໍທັງໂຕນັກກິລາເອງ. ພວກເຮົາກໍໄດ້ຮຽນຢູ່ຫຼາຍໆທັກສະ ໂດຍສະເພາະການພັດທະນາຈາກຂັ້ນເລີ່ມຕົ້ນຂອງການພັດທະນາເດັກນ້ອຍ. ສຳລັບມື້ນີ້ເນາະ ກະຢາກຂອບໃຈເນາະ ສຳລັບທາງສະຫະພັນທີ່ໄດ້ເປີດໂອກາດ ຫຼືວ່ານຳສຳລັບຂໍ້ມູນດີມາໃຫ້ກັບພວກເຮົາ. ຊຶ່ງມື້ນີ້ເຮົາໄດ້ຮຽນຮູ້ກ່ຽວກັບ ເອີ້ນວ່າແອັບໂຄດຮັບເນາະ. ໂຄດຮັບນີ້ມັນເປັນແອັບໜຶ່ງທີ່ເປັນແອັບໃໝ່ໆສຳລັບພວກເຮົາເນາະ ທີ່ໄດ້ມີໂອກາດໃນການຮຽນຮູ້ຮ່ວມກັນ ເພາະວ່າມັນເປັນສິ່ງໜຶ່ງທີ່ດີຫຼາຍທີ່ມັນໄດ້ເກັບກຳຂໍ້ມູນເນາະ ສຳລັບບໍ່ວ່າຊິເປັນໂຄດ ແລະ ນັກກິລາເນາະ ລາຍລະອຽດຕ່າງໆໃນການຝຶກຊ້ອມ ໃນການທີ່ຈະໃສ່ຕາຕະລາງໃນການສອນຕ່າງໆເນາະ. ສະບາຍດີ, ຂ້າພະເຈົ້າຊື່ ສົມພູ ດວງດາລາ ໄດ້ຈັດຢູ່ສູນຈຳປີຈຳປາເຮົາ ໃນວັນທີ 18 ກັບ 19 ເນາະ ມີການຝຶກແອບ ຝຶກອົບຮົມຂອງຄູຝຶກ ທີ່ກຽມຈະຝຶກແອບຂອງຈຳປີຈຳປາເຮົາ 2024 ນີ້. ຈຸດປະສົງໃນການຈັດງານນີ້ແມ່ນເພື່ອໃຫ້ຄູຝຶກເຮົາໄດ້ອັບເດດການຝຶກແອບແບບໃໝ່ຂອງເຮົາ ເພື່ອຈະກ້າວໄປຈຸດທີ່ພັດທະນາບານເຕະ. ເຮົາໄດ້ລົງເລິກທັງດ້ານທັງທິດສະດີ ແລະ ພາກປະຕິບັດຂອງເຮົາ. ທາງດ້ານທິດສະດີຂອງເຮົາໄດ້ແອບມີການໝູນວຽນຂອງເຮົາເນາະ, ມີເຕັກນິກຍຸດທະວິທີ ແລະ ເລື່ອງຂອງຮ່າງກາຍຂອງເຮົາເນາະ, ແລ້ວກະຈຸດໜຶ່ງລະດ້ານຈິດໃຈຂອງນັກກິລາເຮົາເປັນແນວໃດ ແລ້ວກະຕໍ່ໃນສັງຄົມເຮົາອີກເນາະ. ໂຕນີ້ທາງດ້ານທິດສະດີ, ທາງດ້ານພາກປະຕິບັດຕົວຈິງຢູ່ໃນສະໜາມເຮົານີ້ ໄດ້ລົງມາແຕ່ຕອນແລງນີ້ເນາະ, ໄດ້ລົງມາຕອນແລງເພື່ອຝຶກແອບໃຫ້ແທດໝໍ້ກັບພາກທິດສະດີເຮົາ ເພື່ອຈະເຂົ້າໄປຝຶກແອບໃນວັນເສົາກັບວັນອາທິດທີ່ຈະມາເຖິງນີ້. ກ່ອນອື່ນເບິດເນາະ ຂ້າພະເຈົ້າກໍຢາກຈະຂໍຂອບໃຈສຳລັບທາງສະຫະພັນເນາະ ທີ່ໄດ້ຈັດຄອร์ສອົບຮົມນີ້ຂຶ້ນມາເນາະ, ຊຶ່ງໄດ້ຮຽນຮູ້ຫຼາຍຢ່າງເນາະ, ບໍ່ວ່າຈະເປັນການພັດທະນາສັກກະຍະພາບຂອງໂຄດເຮົາທີ່ຈະໄປສອນໃຫ້ກັບນັກກິລາ ແລ້ວກະໄດ້ຮຽນຮູ້ເຖິງສະພາບຂອງນັກກິລານີ້ເປັນແບບໃດເນາະ ໃນປີທີ່ຜ່ານມາທີ່ເຮົາໄດ້ຝຶກຊ້ອມ ວ່າມີຫຍັງຕ້ອງປັບປຸງແກ້ໄຂ, ບໍ່ວ່າຈະເປັນສະພາບຮ່າງກາຍ, ຈິດໃຈເນາະ, ທັກສະເນາະ, ສະກິລທຸກຢ່າງທີ່ເຮົາໄດ້ສັງເກດເບິ່ງນັກກິລາ ແລ້ວກະໄດ້ມາຮຽນຮູ້ວ່າຊິເອົາຫຍັງໄປປັບປຸງແກ້ໄຂໃນເທີມທີ່ຈະມາເຖິງນີ້ເນາະ. ກະສຸດທ້າຍກະຢາກຂໍຝາກສຳລັບພໍ່ແມ່ຜູ້ປົກຄອງ ຫຼືວ່າມີລູກມີຫຼານທີ່ມັກຮັກໃນການຫຼິ້ນກິລາເນາະ, ກະຢາກຈະຝາກໃຫ້ມາຮ່ວມ ຫຼືວ່າມາຝຶກຊ້ອມກັບພວກເຮົາໄດ້ເນາະ. ສະນັ້ນ ຢູ່ທີ່ສູນຝຶກຈຳປີຈຳປາ ຫຼືວ່າສະຫະພັນບານເຕະແຫ່ງຊາດລາວ ຢູ່ທີ່ຫ້ວຍຫົງເນາະ, ກະສາມາດເອົາມາຝາກໄດ້ເນາະ. ຂອບໃຈ.